ອງເຮັດປີນີ້ ໄດ້ມັນແຕ່ລ້ານປາຍ ໄດ້ໝົດຊື້ເຂົ້າແລ້ວ. ຂາຍມັນໄດ້ລ້ານປາຍ ຊື້ເຂົ້າເບິດ ຄືໝົດ ຊື້ເຂົ້າໝົດ ເກືອກໍບໍ່ມີ ໝາກເຜັດກໍບໍ່ມີ ຢາກຊື້ຢາກກິນບໍ່ມີ ໝົດຊື້ເຂົ້າແລ້ວ. ກາບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດທຸກຄົນ ເປັນທັງຝັ່ງໄທ ຝັ່ງລາວ ຕ່າງປະເທດ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງຄືເກົ່າເນາະພີ່ນ້ອງ. ເປີດອັນນີ້ຂຶ້ນມາ ຫອມໄປເຕີບພີ່ນ້ອງເອີຍເນາະ. ກະໄດ້ມາຢູ່ທາງເຮືອນຂອງຕູ້ອາລຽເນາະພີ່ນ້ອງ ຄືເກົ່າອີກລອບເນາະພີ່ນ້ອງເອີຍ. ຫຼັງຈາກທີ່ວ່າອອກມາມື້ນັ້ນ ມາໄປມື້ໜຶ່ງພີ່ນ້ອງເອີຍເນາະ ເວັ້ນໄປມື້ໜຶ່ງບໍ່ໄດ້ເຂົ້າມາເນາະ. ນີ້ກະໄດ້ເຂົ້າມາຢ້ຽມມາຊົມທາງພໍ່ຕູ້ອີກລອບໜຶ່ງ ເນາະ ວ່າໄປທາງໃດເນາະ ຫາຟືນຫາຫຼົວບໍ່ ວ່າທາງຕູ້ລາວມັກໄປຫາຟືນເດ້ພີ່ນ້ອງເອີຍ ວ່າມາຖາງໄຮ່ເນາະ ຊ່ວງນີ້ພີ່ນ້ອງເອີຍ. ແລ້ວກະໄປເບິ່ງຊົມກ່ອນເນາະພີ່ນ້ອງ ວ່າເພິ່ນຢູ່ຕຳຫຼວດໄດ້ມາຕີພີ່ນ້ອງເອີຍເນາະ ເນາະ. ເບິ່ງນີ້ແຫຼະພີ່ ດິນດອນຕອນຫຍ້າເພິ່ນເນາະພີ່ນ້ອງ ທີ່ວ່າເພິ່ນຈະຂາຍ 50 ລ້ານເນາະພີ່ນ້ອງ. ແລ້ວກໍຂໍ 50 ລ້ານ ຮອດພຸ້ນໄຄຢູ່ລາວວ່າ ຮອດພຸ້ນນີ້ໜ້ອຍດຽວລາວວ່າເນາະ. ກໍປົກກະຕິລາວເປັນໄດເນາະ 50 ລ້ານໜ້ອຍດຽວ ໃຜຊິໄປກ້າຊື້ເນາະ. ຫຼັບຫູຫຼັບຕາຊື້ບໍ່ເນາະພີ່ນ້ອງ ຄັນວ່າຊິປານນັ້ນກໍໄດ້. ອ້າວ ສະບາຍດີເດີຕູ້ເດີ. ໂດຍ ໂດຍ ໂດຍ. ອ້າວ ມາແຕ່ໃສບາດນີ້? ໂອ້ຍ ເຮົາຢາກໄປຢູ່ໄຮ່ແຫຼະ. ຮະ? ເຮົາຢາກໄປຢູ່ໄຮ່ແຫຼະ. ໂອ້ ຫຍັງນີ້ນະ? ໄກ່ເນົ່າ. ໂອ້ ຈົກເອົາໃຫ້ພີ່ນ້ອງເບິ່ງເນາະ ແມ່ນມັນຄືຫຍັງ ເປັນແບບໃດນະ? ນີ້ ຢາກໄປໃສ່ເນົ່າ. ໂອ້ ໃສ່ກັບ ກັບ. ອັນໃສ່ໝ່ອງໃດ ໃສ່ເຫຍື່ອມັນນະ? ໃສ່ເຫຍື່ອມັນ ເຈົ້າບໍ່ ໃຫ້ເຈົ້າເຮັດໃຫ້ເບິ່ງກ່ອນເນາະ. ນີ້ເຫຍື່ອແບບນີ້. ໃສ່ກ້ວຍ. ໂອ້ ໃສ່ກ້ວຍ. ໂດຍ. ກ້ວຍເປັນເຫຍື່ອລໍ້. ໂດຍ. ອໍ ໃສ່ແລ້ວເຮັດນີ້ລະຖືກ. ໄດ້ມາເຮັດໄດ້ກິນຂາຍບໍ່ ຫຼືວ່າ? ໂອ້ ໄດ້ໂຕໜຶ່ງທີ່ຕຳແຈ່ວ. ໂຕໜຶ່ງກໍຕຳແຈ່ວ. ໂດຍ. ຖ້າໄດ້ຫຼາຍໂຕ ກໍໄດ້ 10 ໂຕ ກໍຂາຍ 50. ອື 10 ໂຕ. ໂດຍ. ໂຕຫາ ຂາຍ 10 ໂຕນີ້ຂາຍ 50. ໂດຍ. ໂອ້ຍ ເນາະ ຂໍອະນຸຍາດເດີຕູ້ເດີ. ໂດຍ. 10 ມີໄດ້ ມີບໍ່ໄດ້ ໄດ້ກໍຢ່າແລ້ວ. ໂອ້ 10 ໂຕຂາຍ 50 ພີ່ນ້ອງ. ໂດຍ. ທາງບ່າວຍາວໄປຊື້ໂຕດຽວເປັນແສນພີ່ນ້ອງ. ໂດຍ. ໂອ້ຍເນາະ ພີ່ນ້ອງເອີຍ. ໄປໃສ່ຢູ່ໃສ ໄກບໍ່ຕູ້? ໄປລະ ແຄມບ້ານໂມປະນີ້ແຫຼະ. ບ້ານກິນ ບ້ານໂມປະນັ້ນ. ອໍ ໃສ່ຕາມແຄມສວນແຄມຮົ້ວເນາະ. ໂດຍ. ເພິ່ນວ່າງ່າຍ ໜູຫາກິນຂວັດມັນຂວັດຫຍັງເນາະ. ໂດຍ. ຂວັດມັນເນາະ ມັນກິນໄມ້ຕອງມັນ. ອໍ ໄມ້ນີ້ເພິ່ນກໍກັດບໍ່ນີ້? ໂດຍ. ບໍ່ ໄມ້ແບບຊິໜູກໍກັດຄືກັນຕິ? ໂອ້ຍ ບໍ່ ມັນກັດ ກັດເບິດເລີຍ. ໂດຍ. ວ້າ ອາຫານມັນກິນ. ເປັນອາຫານໜູເນາະ. ໂດຍ. ອັນນີ້ໄມ້ ນີ້ໄມ້ຫຍັງຕູ້ນີ້? ໄມ້ຢາງໂບງບໍ່? ຢາງໂບງ. ເຈົ້າບໍ່ຢ້ານມັນດອກບໍ່ຊະ? ດອກ ບໍ່ໄປຂາຍແລ້ວ. ບໍ່ ໝາຍເຖິງວ່າໄມ້ນີ້ເຈົ້າບໍ່ຢ້ານມັນດອກໄວບໍ່? ໄມ້ນີ້ຄືມັນເປັນໄມ້ບໍ່ໄດ້ແກ່ນເດ້. ໂອ້ຍ ດອກໄວເນາະ. ດອກໄວ. ຊິໄດ້ຈັກປີນີ້? ນີ້. ໂດຍ. ໂອ້ຍ ບໍ່ໄດ້ຮອດປີໜຶ່ງ. ບໍ່ໄດ້ ເອົາໃສ່. ໄດ້ບໍ່ຮອດປີ. ໂດຍ. ປີໜ້າເຈົ້າກໍໄດ້ເຮັດໃໝ່ເດ້ຊັ້ນນີ້. ອ້າວ ເຮັດໃໝ່ແລ້ວ. ໂອ້ ອ້າວ ເນາະ ພີ່ນ້ອງ ມັນຫັກຈະເຮັດໃໝ່ເລີຍ. ໄດ້ພັງແບບນີ້. ເພາະວ່າໄມ້ ໂດຍ ສະບາຍດີເດີແມ່ເດີ. ສະບາຍດີ. ໂດຍ ໄມ້ຊະນິດນີ້ມັນເປັນໄມ້ເນື້ອອ່ອນພີ່ນ້ອງເອີຍ. ໂດຍ. ເປັນໄມ້ທີ່ວ່າຝັງດິນກະເຮັດຂາດໄວພີ່ນ້ອງເອີຍ. ເປັນໄມ້ທີ່ເນື້ອອ່ອນ ໄມ້ບໍ່ມີແກ່ນເນາະ. ໂດຍ. ບໍ່ຄືໄມ້ປະເພດນີ້ ຍົກເປັນວ່າໄມ້ດອນເນາະ. ໂດຍ. ຖ້າເປັນໄມ້ດອນ ໄມ້ທີ່ວ່າອັນນັ້ນນະ ມັນຊິທົນທານຕໍ່ຟ້າຝົນອາກາດພີ່ນ້ອງ ແຕ່ອັນນີ້ເປັນໄມ້ເນື້ອອ່ອນ. ແຖວນີ້ ໄມ້ຕັງນີ້ ໄມ້ແກ່ນບໍ່ມີ. ຫາບ້ານອື່ນກໍບໍ່ມີ ແຖວນີ້ບໍ່ມີ. ແຕ່ໄມ້ແບບນີ້ມີ ມີຢູ່. ເພາະວ່າ ແບບນີ້ ຄຳຍົກຕົວຢ່າງຄືແຖບບ້ານນາງນວນ ໄມ້ແບບຊີ້ນັ້ນ ນາງນວນຊິບໍ່ຄ່ອຍໃຊ້ ເພາະວ່າເປັນຫຍັງ ມັນດອກໄວ ມັນຂາດໄວ. ໂອ້ ຂາດໄວ ເນາະ. ເຮັດໄວ ຂາດໄວ. ຍິ່ງເຮົາຝັງດິນນີ້ ເວລາຝົນຕົກເນາະ. ໂດຍ. ຄາວດຽວມັນກໍຊິຂາດແບບ ຍົກຕົວຢ່າງວ່າຊັ້ນພີ່ນ້ອງ ມີຢູ່ ນັ້ນກໍປວກມັກກິນໄວ ເພາະໄມ້ບໍ່ມີແກ່ນເນາະ. ໂດຍ. ຊິໄດ້ປຸກຄູ່ປີແລ້ວເນາະ. ໂດຍ. ໂອ້ຍເນາະ ປະຕູກໍໜ້າສົງສານ ບໍ່ໄດ້ເຫິງ. ແຕ່ວ່າຝານີ້ຍັງບໍ່ ຝາກະຈານຍັງບໍ່ໄດ້ໃສ່ເນາະ ຍັງບໍ່ໄດ້ແອ້ມເນາະ. ໂດຍ. ອັນເຈົ້າຊິໄປໃສກັບນີ້ ໄປກັບໃຜນີ້? ໄປຜູ້ດຽວເຮົາຫັ້ນເລາະ ເຂົ້າສວນນີ້ແຫຼະ. ໄປເລາະຜູ້ດຽວເນາະ. ໂດຍ. ເມຍບໍ່ໄດ້ໄປ? ໂອ້ ໄປເຮັດຫຍັງກໍໄປຫາກິນໂນນີ້. ເນາະ ໄກບໍ່? ເຂົາບອກ ດຽວເຈົ້າໄປນີ້ໃສ່ເລີຍບໍ່ຕອນນີ້? ເອົາ ໃສ່ ໃສ່ກໍບໍ່ໄດ້ຖືກແຕ່ກິນໃໝ່. ບໍ່ແລ້ວຕອນນີ້ນະ ເຈົ້າໄປເຈົ້າໃສ່ເລີຍບໍ່? ໂອ້ ເຮົາໄປແຕ່ເຊົ້າ ໄປເຮັດຂຸດມັນ ເຮົາໄປປູກ. ເຮົາເມືອແຕ່ໄຮ່. ໂອ້ ເຈົ້າມາແຕ່ໄຮ່? ໂດຍ. ມາແລ້ວຈະເອົາກັບໄປໃສ່ໜູ. ໂດຍ. ເພິ່ນມາແຕ່ເຮົາຢູ່ກ່ອນ. ໂດຍ ໂດຍ ເນາະ ພີ່ນ້ອງເອີຍ ໄປຄົນດຽວເນາະ. ໂດຍ. ເມຍບໍ່ໄດ້ໄປເນາະ. ໂດຍ. ອັນແນວໃສ່ຢູ່ໃສຊັ້ນນະ? ໃສ່ ອັນແນວອ້ອຍນະ ທີ່ວ່າອັນກ້ວຍນະ. ເອີ ກ້ວຍນີ້ເຮົາເລາະແຄມຫ້ວຍໆນີ້ ບ້ານໂກງປະ. ໂອ້ ໄປເອົາໃນສວນນັ້ນເນາະ. ໂດຍ. ດອກກ້ວຍຫຼາຍພີ່ນ້ອງ ສວນກ້ວຍແຖວນີ້ຫຼາຍຢູ່. ໂອ້ ເຂົາກ້ວຍຮອດພຸ້ນ ຮອດເຊພຸ້ນ. ໂອ້ ໂອ້ ມັນນະ ໄປນີ້ມີເຊບໍ່ ຂວາໄປນີ້? ໂອ້ ຮອດວັດນີ້ເຊໂລດ ຮອດເຊ. ໂອ້ ອັນລະທາງປະຕູຊິໄປໃສກັບນີ້ ໄປຮອດເຊບໍ່? ບໍ່ ບໍ່ໄດ້ໄປ ໄປທ່ຽວນີ້ ໂອ້ ພໍແຮງຮອດເຊພຸ້ນ ຍ່າງໄປ. ເອົາປະຕູຫັນໜ້າມາທາງຂ້ອຍພີ້. ໂດຍ. ໂດຍ ເພາະວ່າຢ້ານພີ່ນ້ອງເພິ່ນບໍ່ເຫັນ. ໂດຍ. ເພາະວ່າລຸງໜວດຊິຫັນທາງພຸ້ນກໍມັນກໍຄ້ອຍພີ່ນ້ອງເອີຍ. ໂດຍ. ເນາະ. ອໍ ວິດໂນນີ້ເປັນເຊເນາະ. ໂດຍ. ໂອ້ ພຸ້ນເດ້ພີ່ນ້ອງເອີຍ ໂນນ ພຸ້ນແຫຼະ ພີ່ນ້ອງ ຄ້ອຍໄປພຸ້ນແຫຼະ. ໂດຍ. ຜາໝໍ້ອີແດງພຸ້ນແຫຼະພີ່ນ້ອງເອີຍ ເທີນພຸ້ນ. ໂອ້ ໄປໃສ່ຮອດພຸ້ນເນາະ. ໂດຍ. ບໍ່ໄດ້ໄປໃສ່ຈັກມື້ແລ້ວຕຸ? ໂອ້ຍ ເຮົາໄປສາມມື້ສີ່ມື້ ເຮົາໄປຢູ່ພຸ້ນແຫຼະ ເມື່ອເຮັດໄຮ່ກໍໄປຫາອາຫານກິນ ໄປໃສ່ໂນນີ້ ໄປກ່ອນ ພັກກ່ອນ ເມື່ອຍເຮົາເຮັດ. ໂດຍ. ບໍ່ໄດ້ໄປໄຮ່ໄປສວນ ແລ້ວກໍເມື່ອຍກໍບໍ່ໄດ້ໄປ. ໂດຍ. ຖ້າວ່າພໍມີເຫື່ອມີແຮງ ຊາເມື່ອຍຊາແຄນແລ້ວ ແລ້ວກໍ ໂດຍ ວຽກບໍ່ມີກໍຈັ່ງໄປໃສ່ກັບໜູ. ໂດຍ. ເນາະ ພີ່ນ້ອງກໍສູ້ຊີວິດເຮົາກໍໄດ້ ເຈົ້າ ແບບຫາຢູ່ຫາກິນນຳຕາມປ່າຕາມດອນເນາະ. ໂດຍ. ຕາມລ້ຽງ ພໍໄດ້ລ້ຽງຊີບໄປມັນມື້ໆ ພີ່ນ້ອງເອີຍ. ໂດຍ. ມື້ນີ້ບໍ່ໄດ້ ພື້ນຫຼວນນີ້ ມື້ນີ້ເອົາມາມື້ນີ້ບໍ່ ພື້ນນີ້ນະ? ເອີ ມາມື້ນີ້. ໂອ້ ເຮົາໄປຂຸດມັນນີ້ ເຮົາປູກແລ້ວ ມື້ນີ້ຍັງບໍ່ໄດ້ແລ້ວ. ອໍ ປູກຍັງບໍ່ທັນແລ້ວ. ໂດຍ. ໂອ້ ປູກຜູ້ດຽວເລີຍ? ແລ້ວກໍລູກເຮົາໄປ. ປູກກັບລູກເນາະ. ໂດຍ. ຫຼາຍບໍ່? ກວ້າງບໍ່? ບໍ່ໄດ້ກວ້າງ ແຕ່ຊ່ຳນີ້ແຫຼະ. ຊ່ຳອັນສວນມັນອັນທີ່ວ່າອັນນີ້ບໍ່? ໂດຍ. ຊ່ຳນີ້. ຂາຍໄດ້ເທົ່າໃດນະ ຂາຍນະ? ຂາຍ ໂອ້ ກໍໄດ້ໝົດອັນນີ້ແຕ່ ລ້ານສາມ. ລ້ານສາມ. ໂດຍ. ກໍຄືໄດ້ມັນ ປູກເບິດປີຕິຊາດໄດ້ລ້ານສາມເນາະ. ໂດຍ. ປູກນີ້ເປັນດິນໃຜນະ? ດິນເຂົາ ເຮົາຂໍເຮັດ. ອໍ ດິນເພິ່ນນະ. ໂດຍ. ແຕ່ເຈົ້າທາງພໍ່ຕູ້ນີ້ໄປຂໍເຮັດຢູ່ເຮັດກິນນຳເພິ່ນ. ໂດຍ. ພໍໄດ້ລ້ຽງຊີບເນາະ. ໂດຍ. ຮອດຍາມລະດູໝູ່ຂວັດກໍພໍໄດ້ຂວັດນຳໝູ່ນຳພວກເນາະ. ໂດຍ. ຖ້າວ່າບໍ່ມີໝ່ອງປູກກໍຮອດຍາມໝູ່ຂວັດມານັ່ງເບິ່ງເນາະ. ໂດຍ. ຈັກຊິເຮັດຫຍັງແມ່ນບໍ່? ກໍດິນເຂົາກໍກວາດອາໄສລົດ ກວາດ ມັນອາໄສມັນປູກ. ອັນນີ້ກໍດິນເຂົາກໍເຮົາຖາງ. ອໍ ຖາງໄວ້ໃນຈູດ. ຈູດເຮົາ ຮືກໍຂຸດເອົາ. ອໍ ຖາງຈູດແລ້ວກໍຂຸດເອົາ. ໂດຍ. ບໍ່ມີລົດ ບໍ່ໄດ້ມີເງິນຈ້າງ ຄືຈ້າງລົດຄືໝູ່ເນາະ. ໂດຍ. ມີໝູ່ຄືພວກແບບນັ້ນແຫຼະ ກໍມີໝູ່ລົດແບບນັ້ນກໍແລ້ວ. ພວກເພິ່ນທີ່ແບບວ່າ ໂດຍ ຂົນມັນຂົນຫຍັງອອກແລ້ວ ແລ້ວກໍເພິ່ນພໍມີເງິນທຶນເນາະ. ໂດຍ. ເພິ່ນກໍເອົາລົດໄຖພີ່ນ້ອງເອີຍ. ໂດຍ. ແຕ່ວ່າທາງພໍ່ຕູ້ນີ້ຂຸດວ່າຊັ້ນ. ນີ້ກວ້າງແບບນີ້ ໂອ້ ລົດເບິ່ງ. ໃຊ່ ອັນນີ້ບໍ່? ເອີ 50 ລ້ານພຸ້ນ. 50 ລ້ານ. ໂດຍ. ຂອງເຂົາ ໄດ້ມັນນີ້ ຂອງເຂົາເນາະ. ໂດຍ ຂອງເຂົາ. ຂອງ ມັນເຮັດ ຂອງພໍ່ຕູ້ນີ້ຂຸດເອົາ. ເອີ ຂຸດເອົາ ເຮົາບໍ່ມີ ເນາະ. ເອີ ຕາມທຸກຍາກນີ້ ລູກເອີຍ ບໍ່ມີ ເນາະ. ຕາມແກ່ກິນແກ່ຢູ່ນັ້ນ ເຮົາເຮັດ ກະດິນກໍກະດິນເຂົາ ເຮົາກໍ ກໍ ໝູ່ຫຼາຍ ກະດິນເຮົາບໍ່ມີ ເຮົາເວົ້າກັບໝູ່ ເອົາ ນ້ອງເອີຍ ເຮົາເຮັດວຽກເຮັດງານ ໝົດປີໜ້າ ເຮົາສົ່ງຄືນ ເຮົາເຮັດ. ອໍ ນັ້ນ ປີໜ້າສົ່ງຄືນ. ໂດຍ. ເອົາ ບັດນີ້ສົ່ງຄືນ ບັດທີນີ້ແຫຼະ ທາງພໍ່ຕູ້ ປີຕໍ່ໄປພໍ່ຕູ້ຊິເອົາໃສເຮັດເອົາ? ເອົາ ບ່ອນໝູ່ກໍບໍ່ໄດ້ເຮັດ ເຮົາຂໍນຳ. ໂອ້ ເຮັດ ຖ້າວ່າບໍ່ມີຄົນເຮັດ ພໍ່ຕູ້ກໍຂໍເຮັດຕໍ່. ໂດຍ ຕໍ່. ຖ້າວ່າຜູ້ເຈົ້າຂອງເພິ່ນຢາກເຮັດ ພໍ່ຕູ້ກໍບໍ່ໄດ້ເຮັດເນາະ. ໂດຍ. ເອີ ເອົາ ເຮັດ ເຮົາໃຫ້ດອກ ຊ່ຳໃດ ກວ້າງຊ່ຳໃດ ເຈົ້າຢາກໄດ້ ເຮົາປັນ. ນັ້ນ ແລ້ວເລື່ອງເຂົ້າເລື່ອງນ້ຳນີ້ ພໍ່ຕູ້ ແບບພໍ່ຕູ້ເຮັດແບບໃດເຂົ້ານີ້? ເຂົ້ານີ້ ໂດຍ. ເອີ ກໍແບບນະ ເຮົາເຮັດ ເຮົາຖາງນີ້ ເຄິ່ງໜຶ່ງເຮົາອາໄສມັນ ເຄິ່ງໜຶ່ງເຮົາສັກເຂົ້າ. ອໍ ສັກໂດມ. ໂດຍ. ສັກໂດມນີ້ພີ່ນ້ອງ ໂດມທີ່ວ່າເປັນອັນໄມ້ແຫຼມໆເນາະ. ໂດຍ. ຕູ້ເນາະ ແລ້ວກໍສັກຕຶກໆ ແລ້ວປ້ອນຢອດເຂົ້າລົງໃສ່. ໂດຍ. ສັກ ອໍ ສັກແບບນີ້ນີ້. ໃຊ່ ນີ້ ໂດຍ ໃສ່ເຂົ້າ ໃສ່ເຂົ້າ ແລ້ວມັນອາໄສຕາງນີ້. ອໍ ຈະເອົາ ແປວ່າຊິເອົາທີ່ເອົາຮ່າງກໍແລ້ວແຕ່ເຮົາຊິສັບເນາະ. ໂດຍ. ແລະເຮັດເຂົ້ານີ້ປີໜຶ່ງນີ້ ພໍ່ຕູ້ໄດ້ຈັກສອບ? ເພິ່ນກະເດັດ ມັນກະເດັດງາມນີ້ ໄດ້ແຕ່ 10 ເປົາ ມັນກໍໄດ້ ເດັດມັນບໍ່ໄດ້ງາມເລີຍ ໄດ້ສອງເປົາ. ຖ້າດິນບໍ່ງາມໄດ້ສອງເປົາ. ໂດຍ. ຖ້າດິນງາມໄດ້ 10 ສອບ 10 ເປົາ. ໂດຍ. ແລ້ວປີນີ້ໄດ້ ທາງພໍ່ຕູ້ໄດ້ເຂົ້າຈັກສອບ? ໂອ້ ໄດ້ສອງເປົາ ເຮົາໄດ້ ເຮົາເຮັດປີນີ້ ໄດ້ມັນແຕ່ລ້ານປາຍ ໄດ້ໝົດຊື້ເຂົ້າແລ້ວ. ຂາຍມັນໄດ້ລ້ານປາຍ ຊື້ເຂົ້າເບິດ ຄືໝົດ ຊື້ເຂົ້າໝົດ ເກືອກໍບໍ່ມີ ໝາກເຜັດກໍບໍ່ມີ ຢາກຊື້ ຢາກກິນບໍ່ມີ ໝົດຊື້ເຂົ້າແລ້ວ ໂດຍ ຢູ່ສະໝອຍ ອັນນັ້ນ. ສົງສານແລ້ວພໍ່ຕູ້ ເນາະ ກໍສົງສານຢູ່ພໍ່ຕູ້ເດ້ ແຕ່ກໍເປັນຫຍັງວ່າ ນ້ອງໜວດກໍພໍໄດ້ແຕ່ອັນຖ່າຍທຳໃຫ້ທາງພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເນາະ ໃຫ້ພິຈາລະນາເນາະ ທາງພໍ່ຕູ້ກໍສົງສານພີ່ນ້ອງເນາະ ເຂົ້ານ້ຳຈ້ຳປາກໍຄືວ່າຫັ້ນແຫຼະເນາະ ແຕ່ວ່ານ້ອງໜວດກໍຄືວ່າຫັ້ນແຫຼະ ຊ່ວຍເຫຼືອເພິ່ນກໍໄດ້ບໍ່ຫຼາຍພີ່ນ້ອງເອີຍ ເພາະວ່າຍັງບໍ່ມີຫຍັງເນາະ ໜວດກໍໄດ້ ໂອ້ຍ ກໍນ້ຳຕາຊິໄຫຼລົງນຳພໍ່ຕູ້ຄືກັນເນາະ ເພາະວ່າອາຍຸກໍຫຼາຍແລ້ວ ກໍຍັງແບບດີ້ນລົນເພື່ອຫາກິນລ້ຽງຊີບເລື່ອງຄອບຄົວພີ່ນ້ອງເອີຍ ໂອ້ຍເນາະ ເຂົ້າໄດ້ສອງເປົາຕິ? ໂດຍ. ໄດ້ສອງເປົາແລ້ວ ບັດທີນີ້ລະຂາຍມັນຊື້ນີ້ໄດ້ຈັກເປົາບັດນີ້? ແຕ່ສອງກະສອບນີ້ໄດ້ລ້ານໜຶ່ງ. ຂາຍມັນລ້ານປາຍນະ ໄປຊື້ເຂົ້າໄດ້ສອງກະສອບ. ໂດຍ. ໂອ້. ເອີ ເຂົ້າຊິມື້ນີ້ ໂອ້. ແລ້ວຕອນນີ້ນີ້ຍັງເຫຼືອຈັກສອບເດ? ຍັງ ເຂົ້າຍັງ ຊອບໜຶ່ງ ຊອບໜຶ່ງກິນຢາກໝົດແລ້ວ. ໂອ້ ເວົ້າງ່າຍເຂົ້າບໍ່ຮອດສອບເນາະ. ໂດຍ. ຊິກິນໄດ້ຈັກມື້ບາດນີ້? ອ້າວ ຄືແຕ່ເຊົ້າຄືມື້ໜຶ່ງກິນ ຕອນແລງຄືມື້ໜຶ່ງ. ບໍ່ ທາງລູກຖາມ ໝາຍເຖິງຄວາມວ່າ ເຂົ້າທີ່ຍັງເຫຼືອນະ ທີ່ວ່າມັນບໍ່ຮອດສອບນີ້ ທາງພໍ່ຕູ້ຊິກິນໄດ້ຈັກມື້? ເອົາແຕ່ສອງມື້ກິນແລ້ວ. ບ້ານເຈີ ບໍ່ໄດ້ ຄົນລາວເທິງໄປບ້ານເຈີຈ້າ. ບໍ່ ຄືລູກໝາຍຄວາມວ່າ ເຂົ້າທີ່ວ່າທາງພໍ່ຕູ້ນີ້ເຫຼືອບໍ່ຮອດສອບແມ່ນບໍ່? ໂດຍ. ແລ້ວພໍ່ຕູ້ຊິກິນອີກ ກິນນີ້ຊິໄດ້ຢູ່ອີກ ຊິໄດ້ຈັກມື້ມັນຈັ່ງຊິເບິດ? ໂອ້ຍ ກວ່າ 10 ມື້. ກວ່າ 10 ມື້. ໂດຍ. ໂອ້ ແຕ່ວ່າຈົກໄປແລ້ວເນາະ. ໂດຍ. ພີ່ນ້ອງເອີຍ ເພື່ອຊິເວົ້າເຂົ້າໃຈກັນໄດ້ ຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງທີ່ເບິດທຸກຜູ້ທຸກຄົນເນາະ ພີ່ນ້ອງເອີຍ ຕ້ອງມີລ່າມແປ. ໂດຍ. ໂອ້ຍ ມັນຄືຈະເປັນມືດ ເບິ່ງພໍ່ຕູ້ຫັນໜ້າມາແບບແຈ້ງໆ ຈັ່ງນະ. ບໍ່ຮູ້ໃຈ. ຮະ? ໄປບໍ່ຮູ້ໃຈວ່າເຈົ້າກິນ. ບໍ່ ໄປ ເອົາໄປ ມາຫາຍາ ມາພີ້ໝ່ອງແຈ້ງໃນຕູ້ມາ. ໂອ້ຍ ພຸ້ນເນາະ ອັນນີ້ ພີ່ນ້ອງເອີຍ ອັນ ຫາງສັງກະສີເພິ່ນນີ້ ໂອ້ ຖ້າບໍ່ລະວັງນີ້ ສຸຍຫົວເລືອດອອກເດ້ນີ້. ອັນນີ້ພື້ນທາງປະຕູເອົາມາບາງບໍ່ເຫິງເນາະ. ເອົາມາ ກັບ ຊິໄປ ໄປແຕ່ເຊົ້າແລ້ວກົດມັນແບກຄືນເອົາເມືອ. ໂອ້ ເມື່ອຍ ເຮົາພັກຢູ່ເຮືອນນອນ ພັກພຽງຊ່ຳນີ້ ໄປຕໍ່ອີກ ກົດມັນ. ໂອ້ ໝາກກະຕຸນຕຽມພ້ອມເນາະ. ໂດຍ. ພ້ອມຍິງເດ້ພີ່ນ້ອງເອີຍນີ້. ໂດຍ. ອາວຸດລາວນີ້. ໂອ້ຍ. ຊື້ແຕ່ເຫິງແລ້ວບໍ່ນີ້? ເອີ ແຕ່ເຫິງແລ້ວ. ໄດ້ ລູກເຮົາໄປທຳງານນະ ໄດ້ 5000 ຊື້ໝາກກະທົນນີ້. ໂອ້. ເອົາໄວ້ຢູ່ທົກ ກັນເຫັນກະປອມ. ບໍ່ໄດ້ຍິງກະປອມ. ຍິງກໍ ຍິງແມ່ນ ຕາມໃຈກັນໄດ້. ຍິງແມ່ນບໍ່? ບໍ່ໄດ້ແມ່ນແລ້ວ ຍິງຊັດຊື່. ກັນຍິງກໍ ກັນໄດ້ກໍເລື້ອຍໆ ດີບໍ່ ວ່າ ສະບາຍ ໂອ້ຍ. ເນາະ. ໂດຍ. ໂອ້ຍເນາະ ມື້ໜຶ່ງໄດ້ ຄຳຕັ້ງໄປຫາຍິງນີ້ໄດ້ຈັກໂຕຕໍ່ມື້ນີ້? ໂອ້ຍ ມັນໄປໝົດມື້ນີ້ໄດ້ແຕ່ 10 ໂຕ. ໄປເບິດມື້ໄດ້ແຕ່ 10 ໂຕ. ໂດຍ. ອັນນີ້ກະປອມເດ້ພີ່ນ້ອງເອີຍ. ໂອ້ ໜັກວ່າ ມັນມີ ໂອ້ ໃຄແນ່ ບ້ານກໍຢູ່ ຢູ່ບ້ານກໍບໍ່ມີຢູ່ ບໍ່ມີຢູ່ ໄປເລີຍ. ກັບອັນເຈົ້າຊິໄປໃສ່ໜູນີ້ມີຈັກດາງນີ້? ໂອ້ 10 ປາຍ. 10 ປາຍ. ໃສ່ບາງເທື່ອກະໂຕໜຶ່ງຕິ. ໂຕໜຶ່ງເຮັດ 10 ປາຍນີ້ໄດ້ໂຕໜຶ່ງ. ຄັນມື້ໄດ້ ມີໄດ້ກໍລອດ ຄືລະໄປເລີຍເມືອ. ຖ້າວ່າບາງມື້ ມື້ທີ່ບໍ່ໝານກໍໄປເກັບເອົາແຕ່ກັບແລ້ວມາເລີຍ. ໂດຍ. ມື້ໃດໝານກໍມື້ລະໂຕ ສອງໂຕ ສາມໂຕກໍວ່າໄປ. ເອີ ໄປ. ຄຳໄດ້ຫຼາຍກໍຂາຍຊື້ເຂົ້າ. ໂດຍ. ຖ້າບໍ່ໄດ້ກໍປະໂຕເປົ່າ. ໂດຍ. ຄຳໄດ້ໜ້ອຍກໍມາໃຫ້ກິນໃນຄອບຄົວ. ເອີ ມາໃຫ້ກິນຄອບຄົວ ຈ້ຳແຈ່ວ. ໂດຍ ຈ້ຳແຈ່ວເນາະ. ໂດຍ. ເອີຍເນາະ ເນາະ ເທື່ອກະລຸງໜວດຄຸຍເວົ້າກັບລາວກະ ບາງເທື່ອກະບໍ່ຕົງປະເດັນກັນແດ່ກໍມີພີ່ນ້ອງເອີຍ. ຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງທີ່ເບິດສູ່ຜູ້ສູ່ຄົນເນາະ ທີ່ຄ້າຍໆ ຈະເອີ້ນວ່າຈັ່ງໃດ ແບບປະສານງານແບບບໍ່ເຂົ້າ ຄວາມເຂົ້າໃຈບໍ່ລົງລອຍກັນ ພີ່ນ້ອງວ່າຊັ້ນຊະເນາະ. ແຕ່ບາງຢ່າງລາວກໍເຂົ້າໃຈລຸງຢູ່ ທາງລຸງໜວດຄືກັນ ແຕ່ບາງຢ່າງລາວກໍບໍ່ເຂົ້າໃຈເນາະ ພີ່ນ້ອງເອີຍ. ປົກກະຕິລາວ ເອົາ ມື້ຊັ້ນກະ ລູກກະຊິໄດ້ຂໍຈົບຄລິບລ່ຳລາພໍ່ຕູ້ດຽວ. ໂອ້ຍ ເອົາເນາະ ພີ່ນ້ອງ ກະທາງພໍ່ຕູ້ເພິ່ນກຳລັງຊິໄປໃສ່ກັບ ພີ່ນ້ອງເອີຍເນາະ ໃສ່ກັບໜູແລ້ວວ່າເນາະ. ໄປເຊົ້ານີ້ລາວກໍໄປມັດ ໄປຫຍັງ ຖາງໄຮ່ ຂຸດຂີ້ດິນນະ ອັນຊິປູກມັນນີ້ພີ່ນ້ອງ. ຂຸດບາດນະ ຂຸດບາດ ທາງບ້ານເຮົາເອີ້ນວ່າຂຸດລຽນບາດ. ບາດ ແບບມາຂຸດປຸບປະຂຸດປະແຫຼະພີ່ນ້ອງເອີຍເນາະ ບໍ່ມີເງິນແລ້ວວ່າ ຂາຍກະ ຂາຍມັນກະພໍໄດ້ຊື້ເຂົ້າ ຊື້ເຂົ້າກະໄດ້ສອງສອບ ກະກິນເບິດແລ້ວແຫຼະວ່າ ເຫຼືອຢູ່ບໍ່ຫຼາຍເນາະ ໄດ້ຫຼາຍກະຂາຍ ໄດ້ໜ້ອຍກະກິນຈ້ຳແຈ່ວ ຖ້າບໍ່ໄດ້ເລີຍກະມາໂຕເປົ່າລະວ່າເນາະ ພີ່ນ້ອງເອີຍ ກະດູໂຕນສົງສານກັນໃນລຸງໜວດກັນເນາະ ເນາະ ໄດ້ແຕ່ໃຫ້ກຳລັງໃຈເນາະ ພີ່ນ້ອງ. ສຳລັບຄລິບນີ້ລຸງໜວດກະຊິໄດ້ຂໍຈົບຄລິບລ່ຳລາເລີຍເນາະ ພີ່ນ້ອງ ພໍ່ແມ່ພີ່ນ້ອງເນາະ ກະມີແຕ່ຝາກກົດໄລກົດແຊ ເພື່ອເປັນກຳລັງໃຈໃຫ້ກັບທາງໜວດເດີ ເພາະວ່າໜວດກະຈະມີກຳລັງໃຈຖ່າຍຄລິບລົງຄລິບໃໝ່ ໃຫ້ທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມກັນໄປເລື້ອຍໆເນາະ. ສິ່ງທີ່ຂາດບໍ່ໄດ້ກະຄືຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງ ແລະ ຮັບຊົມໂດຍບໍ່ຂາດໂຄສະນາ ແລະ ໃຫ້ກຳລັງໃຈກັບທາງໜວດເນາະ. ກະໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍລ່ຳລວຍ ເຮັງໆ ປັງໆ ເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ໜວດ